ທ່ານກຳລັງຮັບຟັງ SBS Radio ລາວ. ຄວາມເປັນຫ່ວງທີ່ເພີ່ມຂຶ້ນກ່ຽວກັບທ່າທີທາງທະຫານ ແລະ ຄວາມທະເຍີທະຍານດ້ານນິວເຄລຍຂອງຈີນ ໄດ້ເປັນຫົວຂໍ້ສຳຄັນຂອງການສົນທະນາ Shangri-La ຫຼື Shangri-La Dialogue ໃນສິງກະໂປ, ບ່ອນທີ່ຜູ້ນຳດ້ານປ້ອງກັນປະເທດຈາກອອສເຕຣເລຍ, ສະຫະລັດອາເມລິກາ ແລະ ຝຣັ່ງ ໄດ້ເນັ້ນໜັກເຖິງຄວາມຈຳເປັນໃນການເປັນພັນທະມິດທີ່ເຂັ້ມແຂງຂຶ້ນ, ປັບປຸງລະບົບການຄວບຄຸມອາວຸດໃໝ່ ແລະ ການປະສານງານໃນການຢັບຢັ້ງຄວາມຮຸນແຮງໃນພູມິພາກ. ເອຊຳ ອາລ ກາລິບ ລາຍງານ. ໃນສິງກະໂປ, ຄວາມເຄັ່ງຕຶງ ແລະ ພັນທະມິດໄດ້ຖືກສະແດງໃຫ້ເຫັນຢ່າງເຕັມທີ່ໃນການປະຊຸມ Shangri-La Dialogue, ກອງປະຊຸມຄວາມໝັ້ນຄົງ ຊຶ່ງໄດ້ກາຍເປັນເວທີປ້ອງກັນປະເທດທີ່ສຳຄັນທີ່ສຸດໃນອາຊີປາຊີຟິກ. ຈຸດສຳຄັນແມ່ນຫຍັງ? ມີຄວາມເປັນຫ່ວງຫຼາຍຂຶ້ນກ່ຽວກັບທ່າທີທາງທະຫານທີ່ຂະຫຍາຍກວ້າງອອກຂອງຈີນ ແລະ ຄວາມທະເຍີທະຍານດ້ານນິວເຄລຍຂອງມັນ. ຄຳເຕືອນທີ່ເຂັ້ມແຂງທີ່ສຸດແມ່ນມາຈາກລັດຖະມົນຕີປ້ອງກັນປະເທດອອສເຕຣເລຍ Richard Marles ຜູ້ກ່າວວ່າການຂະຫຍາຍຕົວດ້ານນິວເຄລຍ ແລະ ການເສີມກອງທັບຢ່າງໄວຂອງຈີນ ກຳລັງປ່ຽນແປງສະພາບຄວາມປອດໄພຂອງພູມິພາກ. These are invested in shaping the geostrategic environment. China's decision to pursue rapid nuclear modernization and expansion ພວກເຮົາລົງທຶນໃນການກຳນົດສະພາບແວດລ້ອມທາງພູມີຍຸດທະສາດ. ການຕັດສິນໃຈຂອງຈີນທີ່ຈະດຳເນີນການ ແລະ ຂະຫຍາຍນິວເຄລຍໃຫ້ທັນສະໄໝຢ່າງວ່ອງໄວ, ຊຶ່ງບາງສ່ວນມີຈຸດປະສົງທີ່ຈະໃຫ້ມີຄວາມເທົ່າທຽມ ຫຼື ເກີນກວ່າສະຫະລັດອາເມລິກາ, ກໍເປັນເຫດຜົນອີກຢ່າງໜຶ່ງທີ່ອະນາຄົດຂອງການຄວບຄຸມອາວຸດທາງຍຸດທະສາດຕ້ອງຖືກຟື້ນຟູໃໝ່. ລາວຍັງໄດ້ເຕືອນເຖິງອັນຕະລາຍຂອງອາວຸດທີ່ມີການທຳລາຍສູງ, ໂດຍກ່າວວ່າລະບົບການຄວບຄຸມອາວຸດຈຳເປັນຕ້ອງເພີ່ມຄວາມເຂັ້ມແຂງຂຶ້ນ ເພື່ອໃຫ້ທັນກັບຄວາມສ່ຽງ ແລະ ຄວາມກ້າວໜ້າຂອງເທັກໂນໂລຈີທົ່ວເຂດປາຊີຟິກ ແລະ ບ່ອນອື່ນໆ. China's decision to pursue rapid nuclear modernization and expansion, which aims in part to reach parity with or surpass the United States. ການຕັດສິນໃຈຂອງຈີນທີ່ຈະດຳເນີນການປັບປຸງ ແລະ ຂະຫຍາຍນິວເຄລຍຢ່າງໄວ, ຊຶ່ງບາງສ່ວນມີຈຸດປະສົງທີ່ຈະບັນລຸຄວາມເທົ່າທຽມ ຫຼື ເກີນກວ່າສະຫະລັດອາເມລິກາ, ເປັນເຫດຜົນອີກຢ່າງໜຶ່ງທີ່ອະນາຄົດຂອງການຄວບຄຸມອາວຸດທາງຍຸດທະສາດຕ້ອງຖືກຟື້ນຟູຄືນໃໝ່. ເຮົາຍັງຕ້ອງຕອບໂຕ້ກັບຄວາມເປັນໄປໄດ້ທີ່ໜ້າຢ້ານກົວຂອງການແຜ່ຂະຫຍາຍດ້ານນິວເຄລຍທົ່ວໂລກ, ໃນຂະນະທີ່ຫຼາຍປະເທດສະແຫວງຫາຄວາມໝັ້ນຄົງໃນຍຸກໃໝ່ຂອງຄວາມທະເຍີທະຍານຂອງຈັກກະພັດ. ຄຳກ່າວນັ້ນໄດ້ມີຂຶ້ນຫຼັງຈາກ Pete Hegseth ລັດຖະມົນຕີປ້ອງກັນປະເທດຂອງສະຫະລັດອາເມລິກາ ໄດ້ຢືນຢັນຄຳໝັ້ນສັນຍາຂອງສະຫະລັດອາເມລິກາຕໍ່ອິນໂດປາຊີຟິກ, ໂດຍອະທິບາຍວ່າມັນເປັນລຳດັບຄວາມສຳຄັນທາງຍຸດທະສາດ. ລາວໄດ້ໃຫ້ຄຳເຕືອນຢ່າງຊັດແຈ້ງນີ້. It has to be clear to all that Beijing is credibly preparing to potentially use military force to alter the balance of power in the Indo-Pacific. ທຸກຄົນຕ້ອງເຫັນໄດ້ຢ່າງຊັດແຈ້ງວ່າ ເປຈິງກຳລັງຕຽມພ້ອມທີ່ຈະໃຊ້ກຳລັງທະຫານ ເພື່ອປ່ຽນຄວາມສົມດຸນຂອງອຳນາດໃນອິນໂດປາຊີຟິກ. ພວກເຮົາຮູ້, ມັນເປັນທີ່ຮູ້ຈັກກັນທົ່ວໄປວ່າ ຊີໄດ້ສັ່ງໃຫ້ກອງທັບຂອງຈີນສາມາດໂຈມຕີໄຕ້ຫວັນໄດ້ພາຍໃນປີ 2027. ກອງທັບປົດປ່ອຍປະຊາຊົນ ຫຼື PLA ກຳລັງສ້າງກອງທັບທີ່ຈຳເປັນເພື່ອຈະເຮັດສິ່ງນັ້ນ. ມີການຝຶກຊ້ອມທຸກວັນ ແລະ ຝຶກຊ້ອມສຳລັບການຕໍ່ສູ້ຈິງ. ຄວາມພະຍາຍາມໃດໆຂອງຈີນຄອມມູນິດທີ່ຈະເອົາຊະນະໄຕ້ຫວັນດ້ວຍກຳລັງ ຈະກໍ່ໃຫ້ເກີດຜົນກະທົບອັນຮ້າຍແຮງຕໍ່ອິນໂດປາຊີຟິກ ແລະ ໂລກ. ໃນກອງປະຊຸມດຽວກັນ, ມິສເຕີ Hegseth ໄດ້ຮຽກຮ້ອງໃຫ້ປະເທດຕ່າງໆທົ່ວພູມິພາກໃຫ້ເພີ່ມງົບປະມານໃນການປ້ອງກັນປະເທດ, ໂດຍສະເໜີໃຫ້ມີເກນ 5% ຂອງ GDP ຊຶ່ງສອດຄ່ອງກັບຄຳໝັ້ນສັນຍາຂອງນາໂຕເມື່ອບໍ່ດົນມານີ້. ໃນການຕອບໂຕ້, ມິສເຕີ Marles ຍອມຮັບບົດບາດທີ່ສຳຄັນຂອງສະຫະລັດອາເມລິກາ, ແຕ່ໄດ້ເນັ້ນໜັກວ່າໜ້າທີ່ຮັບຜິດຊອບບໍ່ສາມາດຂຶ້ນຢູ່ກັບວໍຊິງຕັນພຽງຝ່າຍດຽວ. The commitment underscored by US Secretary of Defense Hegseth today that the Indo-Pacific is the United States' strategic priority is deeply welcome. ຄຳໝັ້ນສັນຍາທີ່ທ່ານ ເຮັກເຊດ ລັດຖະມົນຕີປ້ອງກັນປະເທດຂອງອາເມລິກາ ໄດ້ເນັ້ນໜັກໃນມື້ນີ້ວ່າ ອິນໂດປາຊີຟິກເປັນລຳດັບຄວາມສຳຄັນທາງຍຸດທະສາດຂອງອາເມລິກາ ເປັນທີ່ຍິນດີຢ່າງຍິ່ງ. ຄວາມເປັນຈິງກໍຄືວ່າ ບໍ່ມີຄວາມສົມດຸນຂອງອຳນາດທີ່ມີປະສິດທິພາບໃນເຂດນີ້ ຫາກບໍ່ມີສະຫະລັດອາເມລິກາ. ແຕ່ເຮົາບໍ່ສາມາດປ່ອຍໃຫ້ມັນເປັນເລື່ອງຂອງອາເມລິກາພຽງຝ່າຍດຽວ. ປະເທດອື່ນໆກໍຕ້ອງມີສ່ວນຮ່ວມໃນຄວາມສົມດຸນນີ້ຄືກັນ ແລະ ນັ້ນຮວມທັງອອສເຕຣເລຍດ້ວຍ. ຄຳໝັ້ນສັນຍານັ້ນໄດ້ຖືກສະໜັບສະໜູນໃນກອງປະຊຸມສາມຝ່າຍ ລະຫວ່າງຜູ້ນຳດ້ານປ້ອງກັນປະເທດຈາກສະຫະລັດອາເມລິກາ, ອອສເຕຣເລຍ ແລະ ຍີ່ປຸ່ນ. ການປະຊຸມດັ່ງກ່າວໄດ້ຖືກຈັດຂຶ້ນນອກກອງປະຊຸມສຸດຍອດ ໂດຍພັນທະມິດທັງສາມຝ່າຍຕົກລົງທີ່ຈະຂະຫຍາຍການຝຶກຊ້ອມທາງທະຫານຮ່ວມກັນ ແລະ ເພີ່ມຄວາມເຂັ້ມແຂງໃຫ້ແກ່ການຮ່ວມມືໃນເລື່ອງເທັກໂນໂລຈີດ້ານການປ້ອງກັນປະເທດ. And this trilateral work is truly critical to deterring China and maintaining peace through strength in the Indo-Pacific. America's alliances with Japan ວຽກງານສາມຝ່າຍນີ້ເປັນສິ່ງສຳຄັນຢ່າງຍິ່ງໃນການຢັບຢັ້ງຈີນ ແລະ ຮັກສາຄວາມສະຫງົບ ແລະ ຄວາມເຂັ້ມແຂງໃນອິນໂດປາຊີຟິກ. ພັນທະມິດຂອງອາເມລິກາກັບຍີ່ປຸ່ນ ແລະ ອອສເຕຣເລຍ ຖືກສ້າງຂຶ້ນເທິງຫຼັກການທີ່ຄ້າຍຄືກັນ, ຜົນປະໂຫຍດຮ່ວມກັນ ແລະ ຄວາມຮູ້ສຶກທີ່ຄ້າຍຄືກັນ. ພວກເຮົາຍັງປັບປຸງການໝູນວຽນທາງທະຫານໃນອອສເຕຣເລຍ ແລະ ຍີ່ປຸ່ນ, ໃນຂະນະທີ່ເພີ່ມການວາງແຜນດ້ານຍຸດທະສາດຮ່ວມກັນຂອງພວກເຮົາ. ແຕ່ບໍ່ແມ່ນທຸກຄົນໃນກອງປະຊຸມທີ່ຍິນດີຕ້ອນຮັບຄຳເວົ້ານັ້ນ. ຜູ້ຕາງໜ້າຂອງຈີນ Rear Admiral ຫູ ກາງເຟິງ ໄດ້ໂຈມຕີຄວາມຮ່ວມມືທີ່ເພີ່ມຂຶ້ນລະຫວ່າງອຳນາດຕາເວັນຕົກ ແລະ ພູມິພາກ, ໂດຍກ່າວຫາວ່າເຂົາເຈົ້າສ້າງຄວາມຢ້ານກົວ ແລະ ບິດເບືອນຄວາມຈິງ. 我们不接受对中方 We do not accept groundless accusations against China. Some of the claims are completely fabricated, some distort facts, and some are cases ເຮົາບໍ່ຍອມຮັບຂໍ້ກ່າວຫາທີ່ບໍ່ມີຫຼັກຖານຕໍ່ປະເທດຈີນ. ຄຳກ່າວອ້າງບາງຢ່າງແມ່ນຖືກສ້າງຂຶ້ນທັງໝົດ, ບາງຢ່າງກໍບິດເບືອນຄວາມຈິງ ແລະ ໃນບາງກໍລະນີກໍຄ້າຍກັບຂະໂມຍຮ້ອງວ່າ ຢຸດຂະໂມຍ. ການກະທຳເຫຼົ່ານີ້ບໍ່ໄດ້ເປັນພຽງແຕ່ຄວາມພະຍາຍາມທີ່ຈະກໍ່ໃຫ້ເກີດບັນຫາເທົ່ານັ້ນ, ຍັງຍຸຍົງໃຫ້ເກີດຄວາມແຕກແຍກ ແລະ ປຸກປັ່ນການປະເຊີນໜ້າ ເພື່ອເຮັດໃຫ້ພາກພື້ນອາຊີປາຊີຟິກຂາດຄວາມໝັ້ນຄົງ. ສິ່ງນີ້ກົງກັນຂ້າມກັບແນວໂນ້ມຂອງຄວາມເປັນຈິງ, ຂາດການສະໜັບສະໜູນຈາກປະຊາຊົນ ແລະ ແນ່ນອນວ່າຈະລົ້ມເຫຼວ. ລັດຖະມົນຕີກະຊວງປ້ອງກັນປະເທດຈີນ ຕົງຈຸນ ບໍ່ໄດ້ເຂົ້າຮ່ວມກອງປະຊຸມໃນປີນີ້, ໃນສິ່ງທີ່ເຫັນວ່າເປັນການດູຖູກທາງການທູດ ທ່າມກາງຄວາມເຄັ່ງຕຶງທີ່ເພີ່ມຂຶ້ນກ່ຽວກັບພາສີຂອງສະຫະລັດອາເມລິກາ ແລະ ຄວາມສຳພັນດ້ານການປ້ອງກັນປະເທດລະຫວ່າງວໍຊິງຕັນ, ແຄນເບີຣາ ແລະ ໂຕກຽວ. ປະເທດຝຣັ່ງເສດກໍມີຄວາມຄິດເຫັນຄືກັນ. ປະທານາທິບໍດີ ເອມານູເອນ ມາຄຣົງ ກ່າວຢ່າງຊັດແຈ້ງວ່າ ເຖິງແມ່ນວ່າປະເທດຝຣັ່ງສະໜັບສະໜູນຄວາມເປັນອິດສະຫຼະທາງຍຸດທະສາດ, ແຕ່ມັນບໍ່ສາມາດສັນຍາວ່າປະເທດຝຣັ່ງຈະມີສ່ວນຮ່ວມໃນການຂັດແຍ່ງໃດໆທີ່ອາດເກີດຂຶ້ນກັບປະເທດຈີນໃນເຂດປາຊີຟິກ. I think our role is not to be a substitute to anybody, but our role is to work for ourselves to improve our strategic autonomy, meaning our own capacity to protect our soil, but through the cooperation we have ບົດບາດຂອງເຮົາບໍ່ແມ່ນການທົດແທນຜູ້ໃດ, ແຕ່ບົດບາດຂອງເຮົາແມ່ນຈະທຳງານເພື່ອຕົວເຮົາເອງ, ເພື່ອພັດທະນາຄວາມເປັນອິດສະຫຼະທາງຍຸດທະສາດຂອງເຮົາ, ໝາຍເຖິງຄວາມສາມາດຂອງເຮົາທີ່ຈະປົກປ້ອງຕົນເອງ. ແຕ່ດ້ວຍການຮ່ວມໄມ້ຮ່ວມມື, ເຮົາຕ້ອງຊ່ວຍເຫຼືອປະເທດອາຊຽນໃນການເຮັດເຊັ່ນດຽວກັນເພື່ອຕົນເອງ ແລະ ເພື່ອຫຼຸດຜ່ອນການເພິ່ງພາອາໄສກັນຂອງເຮົາທັງສອງຝ່າຍ, ແລະ ເຮົາຕ້ອງເຮັດໃນເວລາທີ່ມີໄພຄຸກຄາມ ແລະ ຄວາມສ່ຽງທາງຍຸດທະສາດທີ່ເພີ່ມຂຶ້ນ. ມິສເຕີ ມາຄຣົງ ໄດ້ໃຊ້ຄຳປາໄສຂອງລາວເພື່ອຮຽກຮ້ອງໃຫ້ມີການຢຸດຍິງໃນກາຊາ ແລະ ຮັບຮູ້ເຊິ່ງກັນແລະກັນຂອງລັດປາເລສຕີນ ຫຼື Palestinian State. ເນື້ອເລື່ອງໂດຍ ເອຊຳ ອາລກາລິບ ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.